ຄັນຫຼຽວເບິ່ງນະ ມັນຍັງຊິບໍ່ເຫັນນີ້ ຫຼຽວເບິ່ງຍັງຊິບໍ່ເຫັນນີ້ ເຂົາເຈົ້າບອກ ບ່າວບຸນນຳຈຶ່ງເຫັນ ພີ່ນ້ອງເອີຍເນາະ. ຢູ່ພີ້ນະ ໂອ້ ມີແຟັບມີຫຍັງ ໂອ້ ຕໍ່ນ້ຳມາ ນ້ຳກໍໝົດລະ ພີ່ນ້ອງເອີຍ ນີ້. ໂອ້ ລີ້ລັບເດ້ ພີ່ນ້ອງ. ຈຸດແກ້ໄຂມັນເປັນອັນນີ້ຊື່ໆ ພີ່ນ້ອງເອີຍ. ທຳແນວນີ້ ທຳແນວນີ້. ແປງໃຫ້ແລ້ວນ້ຳນະ ມີແລ້ວເດີ ໄປຕັກກິນໄດ້ເດີ. ຕອນນີ້ເພິ່ນ ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດຢູ່ທີ່ໝູ່ບ້ານພໍ່ຕົງເຫຼືອງ ພີ່ນ້ອງເນາະ. ນີ້ ທີ່ພວກເຮົາໄດ້ເຫັນນີ້ ພີ່ນ້ອງ ບໍ່ແມ່ນໝອກ ບໍ່ແມ່ນຫຍັງໃດ ແມ່ນຂີ້ເຝື້ອເດ້ ພີ່ນ້ອງເນາະ ຂີ້ເຝື້ອ ຫຼືວ່າ ເຫັນບໍ່ ຄັນເຮົາຢູ່ໄກເບິ່ງມາເບິ່ງຈະເປັນກ້ອນເມກຫັ້ນນະ. ເພາະພວກເຮົາຢູ່ຈຸດນີ້ຈະເຢັນ ພີ່ນ້ອງ ຢູ່ກັບທຳມະຊາດ ຢູ່ຈອມພູທີ່ວ່າສູງໆ ພີ່ນ້ອງເນາະ. ນີ້ ແລ້ວກະຢູ່ກັບຍາຍມີ ພີ່ນ້ອງເຜົ່າຕົງເຫຼືອງເຮົາ ພີ່ນ້ອງເນາະ. ນີ້ ເພິ່ນກະໃກ້ຈະໜຶ້ງເຂົ້າໜຶ້ງນ້ຳແລ້ວ. ອັນນີ້ເປັນພີ່ນ້ອງເຜົ່າຕົງເຫຼືອງທີ່ວ່າອາໄສຢູ່ໃນປ່າເນາະ. ເພິ່ນສົ່ງຂ່າວໄປວ່າບໍ່ມີເຂົ້າບໍ່ມີນ້ຳກິນ. ຖືວ່າເຜົ່າຕົງເຫຼືອງນີ້ກໍເປັນເຜົ່າໜຶ່ງທີ່ອາໄສຢູ່ໃນປ່າ, ເປັນເຜົ່າດຽວເຜົ່າສຸດທ້າຍທີ່ມີປະຊາກອນໜ້ອຍທີ່ສຸດ ແລ້ວກໍຍັງອາໄສຢູ່ໃນປ່າ ພີ່ນ້ອງ ຢູ່ໃນປະເທດລາວເຮົາເນາະ. ເຊິ່ງວ່າການດຳລົງຊີວິດຂອງເພິ່ນກໍແມ່ນໃຊ້ທຳມະຊາດເນາະ. ກິນເຂົ້າກິນນ້ຳກໍຈະແມ່ນຂຸດເຜືອກຂຸດມັນ ຫົວກ້ອຍຫົວຫຍັງຢູ່ປູຢູ່ປາກິນ. ແຕ່ວ່າດຽວນີ້ເນື່ອງຈາກວ່າທຳມະຊາດມັນກໍໝົດໄປ ພີ່ນ້ອງເນາະ. ເພິ່ນກໍຂາດແຄນຫຼາຍໆຢ່າງ ແລ້ວກໍໄດ້ສົ່ງຂ່າວໄປໃຫ້ບ່າວບຸນນຳເອົາເຂົ້າມາສົ່ງເນາະ. ບ່າວບຸນນຳກໍມາມອບໃຫ້ໃນຄລິບທີ່ແລ້ວທີ່ຜ່ານໄປ ພີ່ນ້ອງເນາະ. ນີ້ ຢູ່ກັບແບບທຳມະຊາດແບບນີ້ແຫຼະ ພີ່ນ້ອງເອີຍ. ຄລິບນີ້ຈະມາເບິ່ງບ່ອນທີ່ວ່າເພິ່ນເອົາໄປຕັກນ້ຳ ພີ່ນ້ອງ ຢູ່ບ່ອນໃດຕັກນ້ຳ. ບ່າວບຸນນຳຈະກຽມເບິ່ງ ສຳຫຼວດເບິ່ງ ແລ້ວກໍຊິແປງທາງໃຫ້ເພິ່ນ ພີ່ນ້ອງ. ທາງ ເບິ່ງທາງໃຫ້ເພິ່ນ. ຢູ່ໃສບ່ອນອາບນ້ຳນະ? ບ່ອນອາບນ້ຳຢູ່ໃສ? ບ່ອນຕັກນ້ຳກິນນະຢູ່ໃສ? ນີ້ ຕັກ ໂອ້ ໂອ້ ທາງຫັ້ນ. ໂອ້ ພີ່ນ້ອງ ນີ້ ເວົ້ານະວ່າຊິແປງໃຫ້ເພິ່ນ ເພິ່ນຄືວ່າກ້ຽງແລ້ວ. ເບິ່ງ ໄປເບິ່ງ ລະວ່າແນວນີ້ ນີ້ພີ່ນ້ອງ ທັງທີ່ວ່າບ່າວບຸນນຳນະຍ່າງກາຍໄປກາຍມານະ ພີ່ນ້ອງ ກໍບໍ່ເຫັນເດ້ທາງນີ້. ທີ່ຈິງກໍບັກແປນໆນະ ພີ່ນ້ອງ. ໂອ້ ມີຫຼາຍຢ່າງທີ່ເປັນແບບປິດບັງນະ ພີ່ນ້ອງແມ. ນີ້ ແທ້ຈິງນີ້ ທາງຍ່າງເຮົາຂຶ້ນໄປຂຶ້ນມາເນາະ ບັກແປນໆ ແມ່ນບໍ່? ນີ້ ແລ້ວກໍມາຢູ່ນີ້ຊື່ໆແມ ພີ່ນ້ອງ. ຄັນຫຼຽວເບິ່ງນະ ມັນຍັງຊິບໍ່ເຫັນນີ້ ຫຼຽວເບິ່ງຍັງຊິບໍ່ເຫັນນີ້. ເຂົາເຈົ້າບອກ ບ່າວບຸນນຳຈຶ່ງເຫັນ ພີ່ນ້ອງເອີຍເນາະ. ເປັນແນວນີ້ໄປບາດນີ້. ນີ້ພີ່ນ້ອງ ບໍ່ເຊື່ອກໍຢ່າລົບຫຼູ່ເດີ ນີ້ນະ ທາງບັກແປນໆ ບ່າວບຸນນຳບໍ່ເຫັນເດ້. ນີ້ ຊັ້ນກະບ່າວບຸນນຳຈະອະນາໄມເພິ່ນເນາະ ຫຍັງຕ່າງ ມັນເປັນແປນ ເພິ່ນຕື່ມກ່ອນ ເປັນແປນກະເປັນຕາຕັດ ຕົວໃດກະຕັດ ແລ້ວກໍ ແມ ນີ້ທາງບັກຄັກໆ. ໂອ້ ນ້ຳຫ້ວຍ ເຂົາເຈົ້າຕໍ່ນ້ຳຫ້ວຍມາແບບນີ້ ນ້ຳກະຂາດແລ້ວ ຊິໄດ້ແປງໃຫ້ລາວແທ້ໆແຫຼະບາດນີ້. ໂອ້ ມັນຢູ່ລຸ່ມພີ້ນີ້ ເຂົາເຈົ້າແປງໃຫ້ກັນນີ້ ແນວນີ້ພີ່ນ້ອງເອີຍ. ຢູ່ພີ້ນະ ໂອ້ ມີແຟັບມີຫຍັງ ໂອ້ ຕໍ່ນ້ຳມາ ນ້ຳກະໝົດລະ ພີ່ນ້ອງເອີຍ ນີ້. ດຽວແປງໃຫ້ເພິ່ນກ່ອນ ນີ້ ເບິ່ງ ໄປນັບເບິ່ງດູ ນ້ຳມັນຍັງຄືບໍ່ມາ ມັນສາເຫດມັນເກີດຈາກຫຍັງ? ແນວນີ້ພີ່ນ້ອງເອີຍ ພຸ້ນເນາະ ຕໍ່ມາແຕ່ພຸ້ນ ເພິ່ນກໍວ່າເພິ່ນກິນສະອາດສຸດເດ້ພີ່ນ້ອງ ບໍ່ກິນນ້ຳຫ້ວຍທີ່ໄຫຼອັນນັ້ນມາເດ້. ນີ້ ເຂົາເຈົ້າເຮັດມານີ້ ຜູ້ໃດເຮັດໃຫ້ເຂົານີ້? ໂອ້ ຕ້ອງແມ່ນພໍ່ບຸນໄທພີ່ນ້ອງເນາະ. ໂອ້ ລີ້ລັບເດ້ພີ່ນ້ອງ. ມາ ໄປ ແປງຕໍ່ນ້ຳໃຫ້ເພິ່ນກ່ອນ. ນ້ຳເບິ່ງ ແປງນ້ຳເບິ່ງ. ມາພີ້ ເອົາ ມັນລະມີນ້ຳໜຶ່ງແບບນີ້. ເອົາ ນ້ຳເບິ່ງ ນ້ຳເບິ່ງ. ໂທ້ ມາຂ້າມຈາກຂີ້ຫ້ວຍແລ້ວພີ່ນ້ອງເອີຍ ນະ. ຕໍ່ມານີ້ ຂຶ້ນມານີ້ ມານີ້. ປະໂທ້ ຖືວ່າເຂົາເຈົ້າເຮັດນີ້ສົມຄວນເລີຍ. ເອົາ ຈຸດແກ້ໄຂມັນເປັນອັນນີ້ຊື່ໆ ພີ່ນ້ອງເອີຍ. ເປັນແນວນີ້ ແຕ່ມັນຕໍ່ແນວນີ້. ເນາະ ຊັ້ນກໍຈະໄດ້ແປງໃຫ້ເຂົາກ່ອນເນາະ ແປງເບິ່ງດີໆກ່ອນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລ້ວບ່າວບຸນນຳຈະໄປແກ້ນ້ຳໃຫ້ເຂົາເຈົ້າ. ຕອນນີ້ນ້ຳບໍ່ໄຫຼເນາະ ຮູ້ລະຈຸດທີ່ວ່າຈະໄດ້ແກ້ໄຂນະ. ມັນມາຈາກຈຸດນີ້. ອັນນີ້ມັນມີຫຍັງ? ບໍ່ຮູ້ເລີຍ ຕ້ອງແມ່ນແກ້ໄຂມາຈາກເທິງນີ້ພີ່ນ້ອງເອີຍ. ຕໍ່ນ້ຳໃຫ້ພີ່ນ້ອງເຜົ່າຕົງເຫຼືອງ ຕ້ອງເຮັດແນວນີ້. ໂອ້ ມັນຕັນພີ້ເດ້ ຊິເອົາຫຍັງມາຢູ່ແມ່ເຖົ້ານີ້ເອີຍ. ເຫັນລະ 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 ບ່ອນທີ່ມັນຕັນນະ. ໂອ້ ດຶງອອກແລ້ວບໍ່ພີ່ນ້ອງ? ຕ້ອງໄລ່ເອົາຫີນອອກໃຫ້ໝົດເດີພີ່ນ້ອງ. ໄລ່ອອກມັນໝົດທາງນີ້ບາດນີ້ນະ ກໍນັ້ນນີ້ ໂອ້. ໄປຊິບໍ່ນີ້? ຕ້ອງເອົາຫີນມາຢອງນີ້. ມາຫີນມາຢອງອີກໄດ້ໄໝ? ມັນຢອງນັ້ນນີ້. ສົມມຸດເຮັດອັນນີ້ເບິ່ງດູ ບໍ່ໄດ້ເທື່ອ. ແມ່ນປະມານນີ້ເດ້ ຈຶ່ງຈະໄດ້ນີ້. ຕ້ອງແມ່ນແນວນີ້ ຕ້ອງແມ່ນແນວນີ້. ຕ້ອງແມ່ນແນວນີ້. ໂອເຄ ບາດນີ້ລອງນີ້. ສອງຍາມມາເຕັງນີ້ໃຫ້ມັນ ບໍ່ໃຫ້ມັນເຄື່ອນຍ້າຍບາດນີ້. ຕ້ອງເຮັດອັນນີ້ເດ້ພີ່ນ້ອງ ເພື່ອບໍ່ໃຫ້ມັນເຄື່ອນຍ້າຍກ່ອນ. ໂອເຄ ສຳເລັດພີ່ນ້ອງ ນະ ເບິ່ງນຳກັນ. ຕອນນີ້ຖືວ່ານ້ຳນີ້ກໍຖືແມ່ນປະມານນີ້ແຫຼະເນາະ. ຖ້າມັນເຄື່ອນຍ້າຍກໍຊິມານີ້ໜ້ອຍໜຶ່ງນະ ມັນກໍຊິຄາທາງນີ້ລະ. ໂອເຄ ອັນນັ້ນເຮົາກໍແປງຕົ້ນນ້ຳມາພຸ້ນລະ. ໂອ້ ຫ້ວຍນີ້ກໍຊິສະອາດຢູ່ ເຮັດນີ້. ໄປ ບັດນີ້ເຮົານຳໄປເບິ່ງວ່ານ້ຳເຮົາຊິອອກແລ້ວບໍ່. ທຸກຢ່າງກະໂອເຄລະບັດນີ້. ໂອ້ ພີ່ນ້ອງ ເປັນໜ້າງຶດງໍອັດສະຈັນເດ້. ຄັນເຂົາບໍ່ບອກ ເຮົາບໍ່ເຫັນທາງມັນນະ. ເຂົາເຈົ້າໃສ່ທໍ່ນີ້ມາແນວນີ້ເລີຍ. ຂຶ້ນມາແນວນີ້ ມາແນວນີ້ ມາແນວນີ້. ໄປໄດ້ແລ້ວບໍ່ນ້ຳນີ້? ພາລະກິດທີໜຶ່ງ ສຳເລັດໄປໃນການມອບເຂົ້າມອບນ້ຳ. ພາລະກິດທີສອງ ແປງນ້ຳ ຈະສຳເລັດບໍ່? ພາລະກິດທີສາມ ເອົາຟືນເນາະ. ໂອ້ ມາແທ້ພີ່ນ້ອງເອີຍ ມາຢູ່ ມາຢູ່. ນີ້ ຈະໄດ້ລ້າງໃຫ້ເພິ່ນກ່ອນ. ມາພີ້ແລ້ວບາດນີ້. ໂອ້ ຈະໄດ້ເກັບໝາກຫີນອອກໝົດ ທາງຂຶ້ນເພິ່ນ. ຈະໄດ້ລ້າງນີ້ອອກກ່ອນ ແລ້ວກໍແປງອີ່ຫຍັງຕ່າງຢູ່ບ່ອນນີ້ກ່ອນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ແປງນ້ຳໃຫ້ເພິ່ນກ່ອນ. ນ້ຳນີ້ຍັງຂຸ້ນຢູ່ເດ້ພີ່ນ້ອງ. ນະ ບາດນີ້ກໍຊິແປງໝາກຫີນອອກກ່ອນ. ຍັງຍາກເດ້ແນວນີ້ນະ ຕູ້ເອີຍ. ໄມ້ຫຍັງຕັ້ງແປ້ນໃຫ້ລາວກ່ອນເນາະ ເດີນສະດວກເດ້. ໃຫ້ມັນສະດວກ. ໂອ້ຍ ນ້ຳມັນຍັງຂຸ່ນຢູ່. ໂອເຄ ສຳເລັດພີ່ນ້ອງ. ກະຊິແມ່ນປະມານນີ້ແຫຼະພີ່ນ້ອງເອີຍເນາະ. ນ້ຳກະຂຸ່ນ ກະຊິຂຸ່ນແນວນີ້ແຫຼະພີ່ນ້ອງ ມັນຂຸ່ນມາແຕ່ຫ້ວຍຕອນຕົ້ນພຸ້ນນະເນາະ. ໂອ້ ພີ່ນ້ອງເອີຍ ເຂົາເຮັດດີຢູ່ເດ້ ຖ້າແຕ່ນ້ຳມັນບໍ່ມາ ເຂົາຈະບໍ່ແປງ. ພຸ້ນ ຕໍ່ຈາກຫ້ວຍໂຕນັ້ນ ຫ້ວຍທີໜຶ່ງບໍ່ແມ່ນ ຫ້ວຍທີສອງພຸ້ນ ພີ່ນ້ອງເອີຍເນາະ. ສຳເລັດໄປພາລະກິດນີ້ເນາະ. ອັນນີ້ແຫຼະພີ່ນ້ອງເອີຍ ທາງຍ່າງກັບເບິ່ງແມ້ພີ່ນ້ອງ ເປັນຕາງຶດຢູ່. ລະເປັນອັນນັ້ນເນາະ ແມ່ບໍ່ບອກລະບໍ່ເຫັນນະ. ອັນນີ້ມາແລ້ວກໍແກະເກັບມາໝົດລະ. ເປັນອັນນີ້ນີ້ເອງ. ແດດອອກມາແລ້ວເດ້. ເອົາມາໄດ້ລະ ສະດວກສະບາຍລະບາດນີ້. ຢູ່ປ່າເຮັດແນວໃດເນາະ ກໍແບບນີ້ນີ້ແຫຼະພີ່ນ້ອງເອີຍ. ຢ້ານລາວຄອງລາວຄາຊື່ແຫຼະ ອັນນີ້ນະ. ເກັບອອກໝົດກ່ອນ. ແປງໃຫ້ແລ້ວນ້ຳນະ ມີແລ້ວເດີ ໄປຕັກກິນໄດ້ເດີ. ຕອນນີ້ເພິ່ນລາມນີ້ແຫຼະພີ່ນ້ອງເອີຍເນາະ. ຖືວ່າພາລະກິດທີສອງກໍຖືສຳເລັດກັນພີ່ນ້ອງເອີຍເນາະ. ຍັງພາລະກິດທີສາມ ໄປເອົາຟືນບາດນີ້. ຊອກຟືນເບິ່ງໃຫ້ມັນແດດແຫ້ງໜ້ອຍໜຶ່ງກ່ອນພີ່ນ້ອງເນາະ. ໃຫ້ມັນແດດອອກມາ ໃຫ້ມັນແຫ້ງໜ້ອຍໜຶ່ງ ໃຫ້ມັນໄປງ່າຍກ່ອນ. ຕໍ່ໄປກໍຈະໄດ້ເອົາວິຖີຊີວິດໃຫ້ທຸກຄົນໄດ້ເບິ່ງວ່າເຂົາເຈົ້າເຮັດແບບໃດເນາະ. ຖືວ່າ ຖ້າວ່າທ່ານໃດເນາະ ເບິ່ງແລ້ວມີຄວາມອີ່ດູຕົນສົງສານບ່າວບຸນນຳ ທີ່ວ່າໄດ້ມາຊ່ວຍເຫຼືອ ເພື່ອເອົາບຸນນຳກັນພີ່ນ້ອງ ກໍຢ່າລືມເດີ ຝາກຄົນລະໜຶ່ງໄລ ຄົນລະໜຶ່ງແຊ ຄົນລະໜຶ່ງ Subscribe ເດີ. ທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆ ທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.